ໄປພໍ້ຄອມເມັນໜຶ່ງທີ່ຄອມເມັນໃຕ້ໂພສຂອງຄົນເປັນຝ້າ ວ່າບໍ່ດູແລຕົວເອງ. ຜູ້ເຈົ້າເຂົ້າໃຈຜິດນະ, ຜູ້ໃດທີ່ຄິດແບບນີ້ນະ ເຂົ້າໃຈຜິດສຸດໆເລີຍ ວ່າຄົນເປັນຝ້ານະບໍ່ດູແລຕົວເອງ. ອັນນີ້ມັນບໍ່ມີມູນຄວາມຈິງນະ, ຜູ້ເຈົ້າຢ່າສຸໄປເບິ່ງແຕ່ໜ້າແຕ່ຕາ ແລ້ວກໍມາອ່ານມາເວົ້າມາເດົາເອົາເອງນະ. ຄົນເປັນຝ້ານະ ເປັນຄົນທີ່ດູແລຕົວເອງ. ຍ້ອນຫຍັງ? ຍ້ອນຫຍັງຈຶ່ງຍັງເປັນຝ້າ? ຍ້ອນດູແລຕົວເອງແບບວິທີຜິດໆເນາະ ແລ້ວກະຍ້ອນເຊື່ອຄົນງ່າຍ ຍ້ອນຢາກດີຢາກເຊົາ. ຄືຂ້ອຍນະ ຄຣີມໃດ໋ ຄຣີມແພງໆນະເຈົ້າ ຕ່ຳໆກໍຄືແສນກວ່າຕໍ່ກະປຸກ 200,000 300,000 4 500,000 ຂ້ອຍໃຊ້ມາໝົດນະເຈົ້າ. ນີ້ແຫຼະ ຂ້ອຍຢາກບອກວ່າ ບໍ່ໝາຍຄວາມວ່າຈະບໍ່ດູແລຕົວເອງນະ. ຄົນເປັນຝ້າເຂົາພະຍາຍາມດູແລ ພະຍາຍາມຮັກສາຢູ່, ເຈົ້າຢ່າຟ້າວມາລວມ, ແຕ່ວ່າພຽງແຕ່ວ່າຝ້າທີ່ມັນເກີດຂຶ້ນ ມັນຮັກສາຍາກ ແລະມັນກໍມີຫຼາຍປັດໄຈ.